ແລ້ວ. ນ້ອຍໆກໍຕິດລົດໄຖເປັນເດ້ທຸກຄົນ. ໂອ້ ເກັ່ງ ເກັ່ງ ເກັ່ງ. ສະບາຍດີ ສະຫວັດດີຄ່ະທຸກຄົນ. ສະບາຍດີຍາມມື້ເຊົ້າເນາະ ຢູ່ໄຮ່ຢູ່ນາຄືເກົ່າເດີ. ມື້ນີ້ບໍ່ມີຄົນງານເດີທຸກຄົນ ເພາະວ່ານ້ຳເບິດແລ້ວຈ້າ. ໄປຍ່າງໄປເລີຍ. ມື້ນີ້ບໍ່ມີຄົນງານເດີທຸກຄົນ ເພາະວ່ານ້ຳກໍເບິດແລ້ວເນາະ ເຮົາກໍຊິໄດ້ຈູບນ້ຳດຳ. ມື້ນີ້ຄືຊິແດດ. ຈູບນ້ຳເຂົ້ານາ ເພາະວ່ານ້ຳເບິດແລ້ວ. ບໍ່ມີຮອດນ້ຳເນາະທຸກຄົນ ເຮົາກໍຕ້ອງມາຈູບ ມາຂຶ້ນມາໄວ້ແຖວໂນ້ນກ່ອນ ດຳໄປເລື້ອຍໆນີ້ລະ. ບັນຍາກາດຊ່ວງເຊົ້າໆເນາະທຸກຄົນ. ມື້ເຊົ້ານີ້ໄດ້ສ່ຳນີ້ແຫຼະ ມື້ເຊົ້ານີ້ໄດ້ລ່ອງດຽວ ລົດກະເພຈ້ອຍ. ໄດ້ແລ້ວ ໄດ້ແລ້ວທຸກຄົນ ໄດ້ແລ້ວ ຊິໄດ້ດຳແລ້ວແຫຼະ. ຟ້າວດຳຟ້າວແລ້ວ ເມື່ອຍແລ້ວເດ້ນີ້. ຊ່ວງນີ້ກໍເປັນເວລາບ່າຍເດີທຸກຄົນ ຝົນກໍຊິຕົກມືດມາແລ້ວ. ຕອນເຊົ້າພັດໄດ້ດູດນ້ຳ. ຕົກລົງມາ ຕົກລົງມາແຮງໆເດີ ພໍໄດ້ບໍ່ໄດ້ດູດນ້ຳ. ແລ້ວ ນ້ອຍໆກໍຕິດລົດໄຖເປັນເດ້ທຸກຄົນ. ໂອ້ ເກັ່ງ ເກັ່ງ ເກັ່ງ. ນະ ເຫັນວ່ານ້ອຍໆນີ້ກໍໄຖນາໄດ້ເດີທຸກຄົນ ໄຖນາຄານນາໄດ້. ພໍໄດ້ເພິ່ນໄຖນາໃຫ້ຍ້ອນຢູ່ເດີທຸກຄົນ. ນ້ອຍໆກໍໄຖນາເປັນເດ້ ເບົາມືຍ້ອນ. ຈົກ ຈົກ ຂີ້ເຫຍື້ອມັນຄາ ນ້ຳກໍບໍ່ມີ. ຫິ້ວກ້າໄປດຳນະທຸກຄົນ. ດຳໄດ້ຄາວໜຶ່ງ ຝົນກໍຕົກແລ້ວທຸກຄົນ. ຕົກແຮງແທ້ແຮງວ່າ ທັງລົມພ້ອມ. ຄ່ຳແລ້ວທຸກຄົນ ກັບບ້ານແລ້ວ ທາງກໍມີແຕ່ຂີ້ຕົມ. ທາງໄປນາ ມີແຕ່ໜອງຂີ້ຕົມ ຝົນຕົກແນ່. ສຳລັບຄລິບນີ້ ສາວສົມກໍຂໍຈົບຄລິບໄວ້ພຽງເທົ່ານີ້ເດີ້ທຸກຄົນ.